ສະບາຍດີຈ້າທຸກຄົນ. ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເດີ ມື້ນີ້ເດີ ໄປກິນຕຳໜໍ່ໄມ້. ເຂົາວ່າຊິຕຳຄືໝາກຫຸ່ງບໍ່ແມ່ນ ບໍ່ຢາກກິນຕຳແບບນີ້. ນີ້ໜຶ່ງໄກ່ນຳເດີພີ່ນ້ອງ ແຈ່ວປາແດກ ແລ້ວເຂົາເອີ້ນວ່າຕຳແນວໃດລະ? ນີ້ຫຍັງ? ແຊບ ແຊບ. ບໍ່ມັກໜໍ່ໄມ້ ເມືອບ້ານກະລ້ຽງແຕ່ໜໍ່ໄມ້. ເມືອບ້ານກໍກິນ ພາເພິ່ນກິນແຕ່ແກງໜໍ່ໄມ້ ຕຳບັກຫຸ່ງບໍ່ຄ່ອຍໄດ້ກິນ. ແຊບ ແຊບ. ບໍ່ເຊື່ອກໍຄືຕົ້ນຄົວພະເຈົ້າ ເມື່ອກໍເປັນງົວ ບໍ່ຢາກກິນແນວຢູ່ໆແພງໆຄືໝູ່ລະ ແລ້ວກໍ ມັນກໍຄືບໍ່ເວົ້າຕໍ່ ມັນກໍອີ່ຕົນເມຍ. ຫຶ? ຫຍັງລະ? ໂອ້ຍ ມັນຄຳນ້ອຍເດ້. ເຂົ້າບໍ່ແຊບ. ເປັນຈັ່ງວ່າແນ່. ຫຶ? ໄປຟັງຂ່າວອັນທີ່ວ່າຢູທູບເບີໄທອັນໄປເສຍຢູ່ອັນປະເທດຈໍເຈຍ ເຈົ້າເຄີຍເບິ່ງຢູ່ບໍ່? ເບິ່ງ. ອາລຸນ ຊ່ອງຢູທູບອາລຸນໂຊໂລ ເປັນຫຍັງ? ເປັນສາຍທ່ອງທ່ຽວ. ອາລຸນໂຊໂລ. ແມ່ນໆ ເປັນສາຍທ່ອງທ່ຽວ ໄປທ່ຽວ. ແລ້ວເປັນຫຍັງຈຶ່ງກິນບໍ່ແຊບນະ? ຫຶ? ແລ້ວໄປທ່ຽວແລ້ວເປັນຈັ່ງໃດ? ຂ້ອຍມັກໃນການທ່ອງທ່ຽວລາວ ລາວພາໄປເບິ່ງປະເທດນັ້ນປະເທດນີ້ເດ້. ແນວທີ່ເຮົາບໍ່ເຄີຍເຫັນຫັ້ນນະ ລາວພາໄປໝ່ອງນັ້ນໝ່ອງນີ້. ຕອນນີ້ລາວເສຍໄປແລ້ວ ເຮົາກໍຊິບໍ່ເຫັນອີກແລ້ວ ກໍຮູ້ສຶກກະເທືອນໃຈນະ. ກະເທືອນໃຈອີກແລ້ວ. ແມ່ນກົກໄທມື້ຄືນນີ້ບໍ່ກະເທືອນໃຈບໍ່? ແຊບບໍ່? ແລ້ວເປັນຫຍັງຈັ່ງກິນບໍ່ແຊບເນາະ? ຈະເບິ່ງ ຈະເປັນຫຍັງຈັ່ງກິນບໍ່ແຊບ? ຈະຫົດຫູ່. ວ່າສະເທືອນໃຈ. ເອົ້າ ບໍ່ຄາດຄິດເນາະ. ເປັນຫຍັງລະຈັ່ງເສຍ? ບໍ່ຮູ້. ເຈົ້າບໍ່ເບິ່ງໃນຂ່າວເນາະ? ຂ້ອຍຕິດຕາມແລ້ວ. ຫຶ? ຂ້ອຍຕິດຕາມແລ້ວ. ເຂົາຫາສາເຫດຢູ່. ລາວຖືກຂ້າຫຼືວ່າ? ບໍ່ຈັກ. ໄປທ່ຽວໃສ? ທ່ຽວຕາເວັນອອກກາງ ແອຟຣິກາ. ລາວມັກໄປຄົນດຽວເດ້. ລາວຍ່າງໄປ. ບ່ອນໃດ ລາວມັກໄປທ່ຽວຊົນນະບົດ. ຄືວ່າອາຍຸບໍ່ທັນຫຼາຍ. ມັນ 20 ກວ່ານີ້ບໍ? ປະມານນີ້ 27. ເບິ່ງ ເບິ່ງຫຍັງມາ ເບິ່ງໃຫ້ມັນຮຽບຮ້ອຍ. ເວລາເບິ່ງຫຍັງມາໃຫ້ມັນລາຍລະອຽດນະ ຄືຂ້ອຍນີ້. ເບິ່ງຫຍັງ? ຄັນຮູ້ຫຍັງໃຫ້ລາຍລະອຽດເດ້. ເຈົ້າຮູ້ຫຍັງແດ່? ບໍ່ ເວລາຊິເບິ່ງຫຍັງກໍໃຫ້ມັນຮູ້. ເຈົ້າເບິ່ງຫຍັງແດ່? ເບິ່ງນິທານກ່ອນນອນ. ສິ່ງທີ່ຂ້ອຍຖາມແລ້ວເຈົ້າກໍຍັງບໍ່ຮູ້. ມັນບໍ່ແມ່ນ ຂ້ອຍເວົ້ານະ ໃນກໍລະນີທີ່ເຈົ້າເບິ່ງຫຍັງແລ້ວເຈົ້າຊິມາເວົ້ານະ ເຈົ້າຕ້ອງຮູ້ໃຫ້ມັນເບິດທຸກຢ່າງແດ່. ອາຍຸກໍບໍ່ຮູ້. ອາຍຸ ຕິດຕາມແນວໃດ? ຕິດຕາມບໍ່ຮູ້ອາຍຸ. ຂ້ອຍຜູ້ບໍ່ໄດ້ຕິດຕາມ ຂ້ອຍຜູ້ບໍ່ໄດ້ຕິດຕາມຂ່າວລາວ ຂ້ອຍຍັງຮູ້ ເຂົ້າໃຈບໍ່? ເຈົ້າຮູ້ຢູ່ໃສ? ສະແດງວ່າເຈົ້າກໍຕິດຕາມຕົວະ ເຈົ້າຮູ້. ບໍ່ໄດ້ຕິດຕາມ ແຄ່ມັນຜ່ານມາຊື່ໆ ເວີຍ. ໂຕແບບອຸດສ່າຕັ້ງເບິ່ງຕັ້ງຟັງ ຍັງບໍ່ຮູ້ເລື່ອງ. ນະ ວ່າຊິໄດ້ເບິ່ງຄລິບຈົບ ອັນແຕ່ລະຄລິບເນາະ. ມື້ນີ້ເຂົາເຈົ້າເອົາສົບມາບໍ່? ແຕ່ວ່າບໍ່ຮູ້. ຂ້ອຍຖາມເຈົ້າ. ອ້າວ ແລ້ວໃຜຊິຮູ້? ພວກຜູ້ຕາມຂ່າວເນາະ. ເອີຍ. ເຈົ້າຜູ້ທີ່ບໍ່ຕິດຕາມນະ ເຈົ້າບໍ່ຮູ້ຊະ ວ່າຊິເອົາສົບມາມື້ໃດ. ຂ້ອຍຖາມ. ຖາມໃຜ? ຖາມເຈົ້າວ່າເຂົາເຈົ້າເອົາມາບໍ່? ບໍ່ຮູ້ ຍັງວ່າຢູ່. ເອີ ຄວນຊິລະ. ແຊບ. ມັນກໍຕົກ. ຕອນຍັງນ້ອຍເຈົ້າເຄີຍຫຼິ້ນບໍ່? ບໍ່ຮູ້. ແຊບບໍ່? ແຊບປາແດກ.